ສະບາຍດີ. ມາຕໍ່ເປັນຄລິບທີສອງເນາະ ເວົ້າເຖິງເລື່ອງການຊື້ການສອຍ ການໃສ່ເຄື່ອງເນາະ. ຄລິບທີ່ແລ້ວກໍເວົ້າໄປລະ ກໍຍັງບໍ່ຈົບ ແຕ່ວ່າມັນຄລິບຍາວເນາະ ກໍເລີຍວ່າຕັດກ່ອນ ເອົາເປັນຄລິບທີສອງເນາະ. ເລື່ອງການຊື້ເຄື່ອງນີ້ ມີຫຼາຍໆຄົນທີ່ມັກ ແຕ່ວ່າມັກຊື້ເຄື່ອງທີ່ວ່າລາຄາແພງເນາະ ແລ້ວກະເປັນແບຣນທີ່ດີ ເກຣດດີຫັ້ນນະ. ຫຼາຍໆຄົນນິຍົມແບບນີ້ ພວກທີ່ວ່າຕິດສັງຄົມໄຮໂຊ ຫຼືວ່າຫຼູຫຼາເນາະ ກໍມັກຈະໄປແບບນີ້. ທັງໆທີ່ວ່າບາງຄົນນີ້ ເຈົ້າກໍບໍ່ທັນໄດ້ມີສ່ຳໃດ ເງິນຄຳຄອນແກ້ວ ຍັງເຮືອນເຊົ່າເຂົາຊື້ ຍັງເຊົ່າຫ້ອງຢູ່ ບໍ່ທັນມີເປັນໂຕເປັນຕົນ ມີເຮືອນມີຊານຂອງຕົວເອງຊ້ຳ ໃຊ້ເຮືອນໃຊ້ຂອງ ມາທຽບເນາະ ກໍແບບວ່າເຮັດວຽກເນາະ ເຖິງວ່າເຮັດວຽກຢູ່ຫ້ອງລ່າງຫ້ອງການ ນັ່ງຫ້ອງແອເຢັນໆ ໃສ່ສູດງາມໆ ເງິນເດືອນ 2-3 ລ້ານເນາະ. ບາງຄົນກໍມັກໄປແບບນັ້ນເນາະ ສ່ວນຫຼາຍເພິ່ນກໍມັກແລ້ວ ມັນວຽກຊີວິດສະບາຍ ແຕ່ວ່າເຈົ້າເຮັດວຽກແບບນັ້ນນະ ເຜີໆນີ້ເຈົ້າບໍ່ທັນມີຮອດເງິນເກັບຊ້ຳ ເງິນເດືອນຈະ 2-3 ລ້ານ ແຕ່ລະເດືອນໄລ່ເງິນມາ ຊອກຊື້ແຕ່ຂອງແພງ ໂສ້ງລາຄາເຄິ່ງລ້ານລະ ເສື້ອຕົວໜຶ່ງລະ 7-8 ແສນລະ ກໍມີ ບາງຄົນມັກໄປແບບນັ້ນ. ກະເປົາໜຶ່ງລະກໍທຽບໃສ່ເງິນໄທ ບາງຄົນນີ້ກໍເປັນໝື່ນສອງໝື່ນກໍຊື້ ພວກນີ້ມັກເນາະ. ບາງຄົນຊິເວົ້າໃຫ້ຂ້ອຍນະ ທີ່ຂ້ອຍເວົ້ານີ້ ເອົາກະຢ່າເລີຍ ເງິນຂ້ອຍ ເຈົ້າບໍ່ໄດ້ຫາຂ້ອຍ ຂ້ອຍກໍເອົາເງິນເຈົ້າມາຊື້. ແມ່ນ ຂ້ອຍກໍບໍ່ໄດ້ເວົ້າໃຫ້ເຈົ້າ ຂ້ອຍກໍເວົ້າລວມໆທົ່ວໄປເນາະ. ຝາກເຖິງຄົນທີ່ວ່າຢາກມີເງິນເກັບ ຂ້ອຍກໍເວົ້າລວມ ບໍ່ໄດ້ເວົ້າເຈາະຈົງວ່າໃຫ້ຜູ້ນີ້ຜູ້ນັ້ນ ວ່າເຈົ້ານີ້ຊື້ນີ້ຊື້ນັ້ນ ຂ້ອຍບໍ່ໄດ້ເວົ້າ ຂ້ອຍເວົ້າກວມລວມ ເວົ້າວ່າຖ້າຢາກມີເງິນເກັບ ຄວນຈະເຮັດແນວໃດ ຢາກມີຄືຄົນອື່ນ ຄວນເຮັດແບບໃດ ບໍ່ຈຳເປັນວ່າຕ້ອງໃຊ້ແບບຊີວິດຫຼູຫຼາເລີຍ ເຮົາຕ້ອງເບິ່ງອະນາຄົດຂ້າງໜ້າ. ເຮົາຄວນເກັບຄວນທ້ອນໄວ້ເງິນຕອນຫາໄດ້ ຍາມຈຳເປັນສຸກເສີນ ເຮົາເອົາມາແຕ່ໃສ? ຄົນເຮົາບໍ່ວ່າໃຜວ່າຊິບໍ່ເຈັບບໍ່ເປັນໃນມື້ໜຶ່ງ ເຈັບຫຼາຍກໍເຈັບໜ້ອຍ ກໍຕ້ອງການໄປຫາໝໍ ຕ້ອງການໃຊ້ເງິນ ມັນຍາມຈຳເປັນມາ ຖ້າເຮົາບໍ່ເກັບບໍ່ທ້ອນໄວ້ ເຮົາຈະເອົາມາແຕ່ໃສ? ເຮົາຈຶ່ງຄວນຄິດພິຈາລະນາກັບຕົວເອງຕື່ມໃນຂໍ້ນີ້ ເຮົາຄວນຈະເຮັດແນວໃດ? ສຳລັບຂ້ອຍນະ ຂ້ອຍບໍ່ໄດ້ມັກຊີວິດແບບຫຼູຫຼານະ ຊິວ່າຂ້ອຍ ເອົານະ ຂ້ອຍ ເຈົ້າບໍ່ມີເດ້ເນາະ ສົມມຸດວ່າ ເອົາ ເຈົ້າບໍ່ມີຄົນອື່ນ ຂ້ອຍຈະຍອມຮັບກໍໄດ້ ຂ້ອຍບໍ່ມີແບບຄົນອື່ນ ບໍ່ມີຫຼາຍຄືຄົນອື່ນ ແຕ່ເຖິງວ່າຂ້ອຍຊິມີ ຂ້ອຍກໍຈະບໍ່ເຮັດແບບນັ້ນ ສະເພາະຄວາມຄິດຈິດໃຈຂ້ອຍ ຂ້ອຍບໍ່ມັກເຮັດໄປແບບນັ້ນ. ມີເທົ່າໃດຂ້ອຍຍິ່ງດີເທົ່ານັ້ນ ຂ້ອຍນະຍິ່ງເກັບຍິ່ງຫຼາຍຂຶ້ນ ເພາະຂ້ອຍບໍ່ໄດ້ຄິດໃນແຕ່ຊີວິດໃນຕົວຂອງຂ້ອຍເອງ ຂ້ອຍຕ້ອງຄິດເພື່ອຄອບຄົວກວ້າງຂວາງ. ຖ້າມີລູກມີເມຍ ມັນກໍຄິດເພື່ອລູກເພື່ອເມຍ ເພື່ອລູກເພື່ອຫຼານ ຖ້າມີໄປເພື່ອຍາວໆຕໍ່ໆໄປ ເພື່ອພໍ່ເພື່ອແມ່ ອ້າຍເອື້ອຍນ້ອງ. ຂ້ອຍມີ ຂ້ອຍຢາກໃຫ້ມີນຳໝົດ ຖ້າຂ້ອຍມີເຫຼືອກິນເຫຼືອໃຊ້ ຂ້ອຍຕ້ອງຊ່ວຍເອື້ອຍຊ່ວຍນ້ອງຊ່ວຍອ້າຍ ຜູ້ທີ່ເຂົາບໍ່ມີ. ໃນຊີວິດຄວາມຄິດຊີວິດຂ້ອຍ ຂ້ອຍຢາກໃຫ້ຄອບຄົວມີຄວາມສຸກໝົດທຸກຄົນ ມີໜ້າຍິ້ມແຍ້ມແຈ່ມໃສ ມີຄວາມມ່ວນຊື່ນ ຄອບຄົວທີ່ອົບອຸ່ນ. ຂ້ອຍບໍ່ໄດ້ເຫັນແກ່ໂຕວ່າຄອບຄົວຂ້ອຍມີແລ້ວ ຂ້ອຍມີລູກມີເມຍ ແລ້ວຄອບຄົວຂ້ອຍໄດ້ກິນເຫຼືອໃຊ້ ໄປຫຼິ້ນໄປທ່ຽວ ເບິ່ງອ້າຍເອື້ອຍນ້ອງເອີຍ ບໍ່ມີຫຍັງ ຢູ່ທຸກຢູ່ຍາກ ກໍຈະປ່ອຍໃຫ້ເປັນແບບນັ້ນບໍ່ໄດ້. ຂ້ອຍມີ ຂ້ອຍພໍຊ່ວຍໄດ້ ຂ້ອຍຊ່ວຍ ຍາມອ້າຍນ້ອງຈຳເປັນສຸກເສີນ ກໍຕ້ອງຊ່ວຍ ຊ່ວຍພາຍຊ່ວຍເງິນບໍ່ໄດ້ ເຮົາຕ້ອງຊ່ວຍຄວາມຄິດ ຈິດໃຈຂ້ອຍນະ ຂ້ອຍຈະບໍ່ເຫັນແກ່ໂຕ ມາເອົາແຕ່ໂຕຕົວເອງລອດແລ້ວພຽງພໍ. ຕ້ອງຊ່ວຍເຫຼືອອ້າຍເອື້ອຍນ້ອງພໍ່ແມ່ ຢາກໃຫ້ເພິ່ນມີຄວາມສຸກນຳ. ບໍ່ໄດ້ວ່າກິນອີ່ມກິນໄປ ມີຄວາມສຸກໃນໂຕຂ້ອຍເອງລະ ເປັນພໍ່ຂ້ອຍບໍ່ຕ້ອງຄິດແບບນັ້ນ. ເປັນຄົນທີ່ຮັກຄອບຄົວ ຢາກໃຫ້ຄົນອື່ນມີຄວາມສຸກ. ໄປຫຼິ້ນນຳໝູ່ນຳຄູ່ນະເນາະ ມ່ວນຊື່ນເຮຮາ ມີຄວາມສຸກຫຼາຍ. ຕ້ອງມີຄອບຄົວ ໄປຫຼິ້ນແຕ່ລະວັນ ວ່າຍາມເຈັບຍາມເປັນ ວ່າໃຜເບິ່ງເຈົ້າ ໝູ່ຄູ່ເຈົ້າມາເບິ່ງເຈົ້າບໍ່ ຊ່ວຍເຫຼືອເຈົ້າບໍ່ ຍັງດູແລເຈົ້າບໍ່ ຍາມເຈົ້າເຈັບເຈົ້າເປັນ. ບໍ່ມີໃຜ ກໍມີພໍ່ມີແມ່ ອ້າຍເອື້ອຍນ້ອງ ຄົນທີ່ເຈົ້າໄປມ່ວນໄປຊື່ນ ມີຄວາມສຸກນຳນີ້ ເຂົາສົນໃຈເຈົ້າບໍ່? ຊີ້ແຫຼະ ໃຫ້ຄິດເບິ່ງ ຕອນນີ້ແຫຼະ ຄົນເຮົາຖືວ່າຄວນຫາເງິນໄດ້ ຄວນເກັບ ຕ້ອງຫຼິ້ນຕ້ອງກິນຫຼາຍ. ກໍບໍ່ວ່າບໍ່ໄປ ວ່າຂ້ອຍບໍ່ໄປເທື່ອນະ ຂ້ອຍກໍໄປ ດົນໆຂ້ອຍໄປເທື່ອໜຶ່ງ ໄປຂ້ອຍກໍຈະຢາກໄປຫຼູຫຼາ ຍິ່ງຢາກຫຼູຫຼາຄືເຂົາ ຂ້ອຍກໍບໍ່ໄປ. ຍອມຮັບວ່າຂ້ອຍເປັນຄົນທີ່ບໍ່ມີ ຂ້ອຍກໍເປັນຄົນທຸກຍາກຄົນໜຶ່ງ ເຄີຍຜ່ານຄວາມທຸກມາຕອນນ້ອຍ. ພໍໃຫຍ່ມາສະນັ້ນ ເຮົາຮູ້ຫາເງິນດ້ວຍຕົວເອງ ເຮົາຈຶ່ງຄວນເກັບ. ເຮັດແນວໃດເຮົາຈຶ່ງມີຄືຄົນອື່ນເຂົາ? ເຖິງບໍ່ມີຫຼາຍຄືເຂົາ ແຕ່ກໍພໍມີກິນມີໃຊ້. ບໍ່ໄດ້ແບບຂໍຢືມນຳໝູ່ນຳຄູ່. ເຮົາຕ້ອງຄວນເກັບຄວນປະຢັດ. ຂ້ອຍຈະຄິດແບບນີ້ ເພາະຕອນຍັງນ້ອຍເຄີຍຜ່ານທຸກຜ່ານຍາກມາເດ້. ເຮົາເກີດມາຢູ່ນຳພໍ່ນຳແມ່ ເພິ່ນກໍບໍ່ມີຫຍັງ ເພິ່ນເຮັດໄຮ່ເຮັດນາ ຫາເຊົ້າກິນຄ່ຳ ຢູ່ບ້ານນອກເນາະ ບໍ່ໄດ້ມີແນວຫາເງິນຄືໃນເມືອງ ຫາເງິນງ່າຍຈັ່ງຊີ້. ສ່ວນຊິໄດ້ເງິນເດືອນໜຶ່ງບໍ່ແມ່ນງ່າຍໆ. ບາງເດືອນນີ້ໝົດເດືອນຍັງບໍ່ໄດ້ມີ ບໍ່ໄດ້ເງິນເຂົ້າໃນເຮືອນຈັກພັນກໍມີ. ເພາະສະນັ້ນຂ້ອຍໃຫຍ່ມາຂ້ອຍຮູ້ຫາເງິນ ຂ້ອຍຈຶ່ງກະຕືລືລົ້ນເນາະ. ຄວນເກັບ ແນວໃດຊິມີ ຂ້ອຍຈະຄິດແບບນີ້ ຂ້ອຍຈະບໍ່ຫຼິ້ນບໍ່ກິນຟຸມເຟືອຍ ບໍ່ຈຳເປັນແທ້ໆນີ້ຂ້ອຍຈະບໍ່ຊື້ບໍ່ໃຊ້ບໍ່ກິນ. ຄິດເບິ່ງທຸກມື້ນະ ຂ້ອຍຫາເງິນ ຫຼືວ່າຂ້ອຍຊິໃຊ້ຫຍັງ ຂ້ອຍຄິດວ່າມື້ນີ້ຂ້ອຍໄປຫາເງິນມື້ນີ້ຂ້ອຍໄດ້ຈັກພັນ ໄດ້ຈັກສິບ ມື້ໜຶ່ງເຮົາໄດ້ຈັກສິບ. ຂ້ອຍຄິດຢູ່ທຸກການໃຊ້ເງິນ ຢ່າງມື້ໜຶ່ງເຮົາໄປວຽກ ເຮົາໄດ້ເງິນມື້ໜຶ່ງ 50 ເຮົາໄປຊື້ອັນນີ້ປຶບ ໄປຊື້ອັນນີ້ 30-40 ມື້ນີ້ເຫຼືອເງິນຢູ່ເທົ່ານີ້ ໝົດໄປລະ. ຂ້ອຍຄິດຕະຫຼອດທຸກຄັ້ງທີ່ຊື້ເຄື່ອງ ກັບການລາຍໄດ້ເຂົ້າ ບາງຄັ້ງເຮັດວຽກມື້ໜຶ່ງໄດ້ 50 ໄປຈ່າຍບາງມື້ໝົດແສນໜຶ່ງ ແສນປາຍ. ຄິດຕະຫຼອດ ສຳລັບຂ້ອຍ ການໃຊ້ຈ່າຍຂອງເຮົາ ເຮົາຕ້ອງຄວນຄິດວ່າຕົວໃດຈຳເປັນ ຕົວໃດບໍ່ຈຳເປັນ ເຮົາຈຶ່ງຄວນໃຊ້ຈ່າຍ. ແນວບາງຄົນນີ້ຈະບໍ່ໄດ້ສົນເກົ້າສົນສິບນີ້ ບໍ່ໄດ້ສົນວ່າເຫື່ອແຮງຂອງເຮົາ ເຮົາຫາ ກ່ອນເຮົາຊິໄດ້ມາກີບໜຶ່ງເນາະ ເຮົາເມື່ອຍ ເຮົາເມື່ອຍສ່ຳໃດ. ແຕ່ບາງຄົນຄິດກົງກັນຂ້າມ ພີ່ນ້ອງ ວ່າກ່ອນເຮົາຊິໄດ້ມາເງິນກ້ອນນີ້ ເຮົາເມື່ອຍ ເຮົາເໜື່ອຍສ່ຳໃດ ເຂົາຄິດແບບນີ້ເນາະ ຄິດແບບເຮົາເມື່ອຍ ເຮົາເໜື່ອຍສ່ຳໃດ ເຮົາໄດ້ມາແລ້ວ ເຮົາຢາກໄດ້ຫຍັງ ເຮົາຈະກິນຫຍັງ ເຮົາກໍຊື້ໄປໂລດ ກິນໄປໂລດ ສ່ວນເຮົາຊິໄດ້ມາມັນງ່າຍໆ. ບາງຄົນກໍຄິດຈັ່ງຊີ້ອີກເນາະ ມັນກໍຖືກໄປຄົນລະຢ່າງ ແຕ່ວ່າເຈົ້າໃຊ້ເຈົ້າກິນໄປແລ້ວ ມັນກໍໝົດໄປ. ຂອງກິນ ກິນແລ້ວກາຍເປັນຂີ້ເນາະ ຂໍໂທດທີ່ເວົ້າບໍ່ສຸພາບ ຄືຜູ້ເຖົ້າເພິ່ນວ່າ ກິນແລ້ວກາຍເປັນຂີ້ໄປ. ຖ້າວ່າເຮົາ ສົມມຸດວ່າສິ່ງທີ່ເຮົາກິນຊະ ສົມມຸດວ່າເຮົາກິນໄປມື້ນີ້ເນາະ ກິນແນວແພງໆຊະ ສິ່ງທີ່ເຮົາກິນມື້ນີ້ເປັນແສນໜຶ່ງຊະ ສົມມຸດວ່າ ແລ້ວເຮົາໄປຊື້ໂຕທຳມະດາກິນ ກໍອີ່ມຄືກັນ. ເຈົ້າກິນໂຕແພງໆ ມັນກໍບໍ່ໄດ້ເຂົ້າໄປໃສ ກໍເຂົ້າໄປກະເພາະເຈົ້າ. ຂ້ອຍກິນໂຕຖືກ ກໍເຂົ້າໄປກະເພາະຄືກັນ ຂ້ອຍກໍຢູ່ໄດ້ ຂ້ອຍອີ່ມແລ້ວຂ້ອຍກໍຢູ່ໄດ້ຄືກັນ. ເຈົ້າກໍອີ່ມແລ້ວເຈົ້າກໍຢູ່ໄດ້ ແຕ່ວ່າລາຄາມັນຕ່າງກັນ. ແລ້ວເຈົ້າ ເມື່ອຈະວ່າ ເຈົ້າກໍຫາເງິນໄດ້ຄືກັນເນາະ ສົມມຸດວ່າເຈົ້າກໍຫາເງິນໄດ້ມື້ໜຶ່ງ 50 ຄືກັນ ເຈົ້າໄປກິນແນວກິນແສນໜຶ່ງຊະ ສົມມຸດ ເຈົ້າກໍຫຼຸບທຶນໄປລະ 50. ສົມມຸດວ່າຂ້ອຍກໍຫາເງິນໄດ້ມື້ 50 ຄືກັນ ແຕ່ຂ້ອຍໄປຊື້ສຳບາຍກິນ ຂົ້າປຽກຖ້ວຍໜຶ່ງບໍ່ 15 ພັນ ຈະຊື້ໝີ່ມາຕົ້ມບໍ່ ໄຂ່ບໍ່ ງົບໄປກິນເທື່ອນີ້ 10 ພັນ ຂ້ອຍກໍຍັງມີກຳໄລຢູ່. ມັນເປັນຈັ່ງຊີ້ແຫຼະ ແລ້ວຂ້ອຍກໍຕ້ອງມີເງິນເກັບ. ສຳລັບເຈົ້າຫຼຸດທຶນ ເຈົ້າເອົາເງິນເກັບມາແຕ່ໃສ? ເປັນຈັ່ງຊີ້ເດ້. ແລ້ວການໃຊ້ຈ່າຍ ເຮົາຄວນຄຳນຶງຄວນຄິດ ຊິວ່າເຮົາຊິໄດ້ເງິນມາງ່າຍໆ ມັນບໍ່ແມ່ນງ່າຍ ມັນຍາກເພື່ອຊິໄດ້ເງິນຂຶ້ນມາ. ເພາະວ່າໄດ້ມາແລ້ວ ເຮົາຄວນສະສົມ ຄວນເກັບ ສິ່ງຈຳເປັນ ສິ່ງບໍ່ຈຳເປັນ ເຮົາກໍຄວນຄິດອອກມາໄວ້ ຄວນຊິເຮັດແນວໃດແດ່ ພິຈາລະນາແນວໃດແດ່. ເຮົາບໍ່ຕ້ອງນຳຫຼາຍ ນຳມັນເປັນເຄື່ອງໃຊ້ຂອງສອຍໃນທຸກມື້ນີ້ນະ ໂຕບໍ່ຈຳເປັນ. ເຂົາເຮັດໂຕໃໝ່ອອກມາໃຈ ການຄ້າຂອງເຂົາ ແນວໃດມັນຊິໄດ້ຂາຍ ເຂົາອອກມາໂຄສະນາ ໂຕນີ້ດີ ໂຕນັ້ນບໍ່ດີ ເຂົາເວົ້າໄປ. ຜູ້ໃດກໍມີຫົວຄິດການຄ້າຂອງໃຜຂອງມັນ. ແຕ່ຄົນທີ່ເຮົາເປັນຜູ້ໃຊ້ນີ້ ເຮົາຕ້ອງຄວນຄິດວ່າ ບໍ່ຕ້ອງໄປເຊື່ອເຂົາໄດ້ ໂຕໃດມັນກໍໃຊ້ຄືກັນ. ແນວເສື້ອຜ້າຄືກັນ ແນວເສື້ອຜ້າສົມມຸດເນາະ ຂອງເຈົ້າໂຕລະລ້ານ ຂອງຂ້ອຍລະໂຕລະ 30-40 ຊະ ເຈົ້າກໍໃສ່ ສວມເຂົ້າໃນໂຕເຈົ້າຄືກັນ. ຂ້ອຍກໍເບິ່ງ ຖ້າເຈົ້າບໍ່ຂີ່ລົດ ເວລາເຮົາຍ່າງໄປນຳກັນ ເຈົ້າກໍຍ່າງໄປຕາມດິນຄືກັນ ບໍ່ເຫັນວ່າເຈົ້າຊິບິນໄດ້. ກໍບໍ່ເຫັນວ່າຄົນຊິຍ້ອງ ໂອ້ ບັກນັ້ນເລີດເວີຍ ຈັ່ງຊັ້ນຈັ່ງຊີ້. ຂ້ອຍກໍໃສ່ໂຕທຳມະດານີ້ ຂ້ອຍກໍຍ່າງໄປຕາມດິນໄດ້ຄືເຈົ້າຫັ້ນ. ບໍ່ມີໃຜວ່າຊິເໜືອໃຜ ຄົນຍ່າງນຳກັນ. ເປີເຈົ້າໃສ່ແບບຫຼູຫຼາໄປ ບັດເງິນຈຸກກະເປົາຂອງເຈົ້າບໍ່ມີ ກໍຍັງມີບາງຄົນ. ຂ້ອຍແບບແຕ່ງໂຕທຳມະດານີ້ ແຕ່ວ່າເງິນໃນກະເປົາຂ້ອຍ ມັນຈະເໜືອເຈົ້າກໍມີ. ມັນເປັນຊີ້ເດ້ຄົນເຮົາ. ເຮົາຊິວ່າຄວນຄິດ ກໍຕ້ອງເບິ່ງທີ່ວ່າຮູບຮ່າງພາຍນອກ ແຕ່ຄວາມຄິດເຮົາມັນຕ່າງກັນ. ເຈົ້າຊິຮຽນຈົບສູງມາແຕ່ໃສກໍຢ່າ ໄດ້ໃບປະລິນຍາສີ່ຫ້າໃບ ໃບປະກາດແດງກໍຢ່າ ຄວາມຮູ້ຂອງຄົນແຕ່ລະຄົນມັນບໍ່ຄືກັນ. ບໍ່ແມ່ນເຈົ້າຊິຮຽນໝົດທຸກຢ່າງ ເຈົ້າກໍຮຽນຂອງເຈົ້າ ເຈົ້າກໍຮຽນແຕ່ສາຍເຈົ້າ ຮຽນໄປແບບນັ້ນ. ສ່ວນທີ່ຂ້ອຍບໍ່ໄດ້ຮຽນ ຂ້ອຍບໍ່ໄດ້ໄປຮຽນຕໍ່ປະລິນຍາຄືເຈົ້າ ແຕ່ວ່າຄວາມຄິດຂ້ອຍ ຂ້ອຍກໍມີຕ່າງກັບເຈົ້າ. ດ້ານດີຂອງໃຜລາວມັນຄືກັນ. ບາງຄົນ ຫຼາຍໆຄົນແຮງທີ່ໄປຮຽນຈົບມາ ຈົບມາກໍຈົບຍ້ອນເງິນເນາະ. ຄົນທີ່ບໍ່ມີເງິນແທ້ໆ ສ່ວນຫຼາຍຈະບໍ່ໄດ້ໄປຮຽນຕໍ່. ໄປຮຽນມາບາງຄົນກໍໄປຮຽນຍ້ອນເງິນ ໄປຮຽນມາແລ້ວ ຂ້ອຍຈົບ ຂ້ອຍຮຽນຈົບສູງມາ ຄືຕ້ອງໄປຮຽນຈົບມາຄືເຂົາ ມີໄປຮຽນມາອວດເຂົາອີກນະ. ບາງຄົນເນາະ ໄປຮຽນຈົບສູງເນາະ ເຂົາຈົບສູງ ເຈົ້າຈົບ ເຜີໆນີ້ເຈົ້າຮຽນຈົບສູງມາ ແຕ່ຄວາມຮູ້ເຈົ້ານັ້ນບໍ່ເທົ່າຂ້ອຍກໍມີ. ມັນເປັນຈັ່ງຊີ້ເດ້ ຄົນເຮົາມັນທຽບກັນບໍ່ໄດ້. ເຮົາຈຶ່ງວ່າຄວນ ສິ່ງທີ່ດີມັນຢູ່ທີ່ວ່າການຄົ້ນຄວ້າດ້ວຍຕົວເອງ, ການສະແຫວງຫາ ຫຼືວ່າຄົ້ນຫາຄວາມຄິດ ຫຼືວ່າທຸກສິ່ງທຸກຢ່າງຢູ່ອ້ອມຕົວເຮົາ. ເຖິງເຮົາບໍ່ໄດ້ໄປຮຽນ ແຕ່ວ່າຄວາມຊຳນານ ຫຼືວ່າຄວາມສະແຫວງຫາຂອງເຮົາ ເຮົາໄປນັ້ນໜ້ອຍໜຶ່ງເນາະ ໄປນີ້ນັ້ນໜ້ອຍໜຶ່ງ ຍິນຜູ້ນີ້ເວົ້າ ຍິນຜູ້ນັ້ນເວົ້າໜ້ອຍໜຶ່ງ ເຮົາເກັບຄວາມຄິດ ຫຼືວ່າປະສົບການທາງນອກມາປະສົມກັນ ມາຄິດປະສານກັນເບິ່ງ ຄິດໃນຕົວເອງເນາະ ເອົາຕົວນີ້ໜ້ອຍໜຶ່ງ ຕົວນັ້ນໜ້ອຍໜຶ່ງ ມາສົມທຽບກັນວ່າມັນຄວນຫຼືບໍ່ຄວນ ຕົວນີ້ດີຫຼືບໍ່ດີ ມາສົມກັນ ຕົວນີ້ດີ ຕົວໃດດີເຮົາຄວນເກັບໄວ້ ຕົວໃດບໍ່ດີເຮົາບໍ່ຕ້ອງໄປໃສ່ໃຈ. ມັນເປັນຈັ່ງຊີ້. ສະນັ້ນຄວາມຄິດແຕ່ລະຄົນມັນບໍ່ຄືກັນ. ເພາະສະນັ້ນເນາະ ບໍ່ແມ່ນວ່າທີ່ຂ້ອຍເວົ້າໄປນີ້ເນາະ ທຸກຄົນຟັງ ຄົນເບິ່ງ ຄິດວ່າ ໂອ້ຍ ເບິ່ງຄືວ່າຮູ້ໝົດນີ້. ຂ້ອຍກໍບໍ່ໄດ້ຮູ້ໝົດ ຂ້ອຍຮູ້ບາງສິ່ງບາງຢ່າງທີ່ຂ້ອຍຮູ້ ຂ້ອຍມາເວົ້າໃຫ້ຄົນຟັງ. ບາງຄົນກໍຮູ້ກວ່າຂ້ອຍຫຼາຍກໍມີ ແຕ່ວ່າຮູ້ຄົນລະຢ່າງ. ສິ່ງທີ່ເຈົ້າບໍ່ຮູ້ທີ່ຂ້ອຍເວົ້າໄປນີ້ກໍມີ. ເພາະສະນັ້ນຂ້ອຍເວົ້າໄປເນາະ ຂ້ອຍບອກ ຂ້ອຍແນະນຳ ເຈົ້າກໍຄວນທີ່ວ່າ ໂຕໃດທີ່ເຈົ້າບໍ່ທັນຮູ້ ເຈົ້າກໍຄວນເກັບເອົາໄປ ປຶກສາລອງເບິ່ງ ມັນດີຫຼືບໍ່ດີ ແມ່ນຄວາມຫຼືບໍ່ແມ່ນຄວາມ ຈັ່ງຊັ້ນ ເຂົາຈຶ່ງເອີ້ນວ່າການແລກປ່ຽນປະສົບການຂອງເຮົາ ມັນຄືກັນ. ເພາະສະນັ້ນ ເຮົາຄວນເອົາໄປສຶກສາເບິ່ງຄວາມຄິດຂອງເຂົາ ຂອງເຮົາ ຕົວໃດດີ ຕົວໃດບໍ່ດີ ເຮົາກໍເອົາມາເຮັດ. ເຮົາຈະຄວນປຶກສາກັບຕົວເອງເບິ່ງເນາະ ວ່າຄິດເຮັດຈັ່ງໃດແດ່. ເຮົາກໍລອງໄປປຶກສາເບິ່ງ ລອງເອົາຄວາມຄິດຂອງໃຜມັນເນາະ ລອງໄປປຽບທຽບກັນ ແລ້ວກະລອງປຶກສາກັນ ປຶກສາກັບຕົວເອງແລ້ວເນາະ ຄິດເບິ່ງວ່າສົມທຽບຄວາມຄິດເຮົາກັບຄວາມຄິດເຂົາ ຄວນຈະເຮັດແນວໃດ ມັນຖືກຕົວໃດດີ ຕົວໃດບໍ່ດີນະ ແລ້ວກະລອງເຮັດເບິ່ງ. ເອົາ ຄລິບນີ້ກະສ່ຳນີ້ກ່ອນເນາະ ຄລິບກະຍາວລະ ຄລິບຍາວກະໂພສລົງຊ່ອງຢູທູບກະມັນຈະຊ້າແດ່ນະ ເປັນມື້ສອງມື້ມັນຊິໄດ້ຄລິບໜຶ່ງ. ຄັນມັກຄລິບນີ້ກະຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ຈະມີຄລິບໃໝ່ໆມາໃຫ້ຕະຫຼອດເນາະ. ຂໍຂອບໃຈ.